ຂຸດເພິ່ນກະເນັ່ງພຽກໄດ໋ພີ່ນ້ອງເອີຍ. ເພິ່ນເອົາລະດັບຄວາມຊື່ ແຕ່ກ່ອນຮົ້ວມັນຈະມຸດເຂົ້າໄປເຂົ້າມາເນາະ ແຕ່ວ່າບັດນີ້ກະເອົາເປັນລະດັບຄວາມຊື່ເລີຍ. ມັນກະງາມອີກຢ່າງໜຶ່ງນັ້ນແຫຼະເນາະ. ຫຼັງຈາກທີ່ເພິ່ນຂຸດແລ້ວ ເພິ່ນກະຈະເທປູນລົງເນາະພີ່ນ້ອງ ເພາະວ່າເຫັນ FC ຄອມເມັນເຂົ້າມາ ກະຄ່ອນຂ້າງຈະຫຼາຍຄົນວ່າເປັນຫຍັງຄືບໍ່ເຮັດຮົ້ວທາງບ້ານຊາວເທືອງ ເຮັດໃຫ້ມັນງາມລອບໆເບິດເລີຍ ມັນຈັ່ງສວຍ ເພິ່ນວ່າເນາະ. ອັນນີ້ກະຄືບ່າວແອນຢາກຊິວ່າຈັ່ງຊີ້ເນາະ ບ່າວແອນມີໜ້າທີ່ແຄ່ອັບເດດໜ້າງານເດີພີ່ນ້ອງເອີຍ ບໍ່ມີໜ້າທີ່ສັ່ງງານໄດ້ ເພາະວ່າເຮົາບໍ່ໄດ້ຮັບໜ້າທີ່ເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນ ເອົາແຄ່ມາຖ່າຍທຳເພື່ອໃຫ້ພໍ່ແມ່ພີ່ນ້ອງ FC ເບິ່ງແບບນີ້ແຫຼະເນາະ. ບ່າວແອນກະໜ້າຈະໄດ້ເຂົ້າມາອັບເດດບ້ານນ້ອງໂອເພິ່ນນີ້ກະບໍ່ດົນດອກພີ່ນ້ອງ ປະມານອີກມື້ນີ້ມື້ອື່ນກະຍັງບໍ່ແນ່ໃຈວ່າຊິໄດ້ເຂົ້າມາບໍ່ ເພາະວ່າມັນບໍ່ມີວຽກເຮັດເດ້ພີ່ນ້ອງ ເຮົາກະບໍ່ຮູ້ວ່າຊິອັບເດດອີ່ຫຍັງ. ບັນຍາກາດຟ້າຄຶ້ມ ຝົນຊິຕົກບໍ່ພີ່ນ້ອງເອີຍ ຫຼືວ່າຈັ່ງໃດເນາະ. ລົມຄືວ່າເຢັນວອຍໆມື້ນີ້ເນາະ. ຝົນກໍບໍ່ຄ່ອຍດີປານໃດ ຕົກບໍ່ທົ່ວຟ້າເນາະ ຝົນຄະນອງນັ້ນແຫຼະ ເວົ້າງ່າຍໆກໍໄດ້. ກໍຄືຕອນນີ້ທາງນ້ອງໂອເພິ່ນກໍຂຸດຂຸມລັກຮົ້ວນີ້ ກໍຖືວ່າເສັດສິ້ນເປັນທີ່ລຽບຮ້ອຍເນາະ. ກໍຄືທາງນ້ອງໂອເພິ່ນຂຸດ ເພິ່ນກໍເນັ່ງພຽກໄດ໋ພີ່ນ້ອງເອີຍ. ເພິ່ນເອົາລະດັບຄວາມຊື່ ແຕ່ກ່ອນຮົ້ວມັນຈະມຸດເຂົ້າໄປເຂົ້າມາເນາະ ແຕ່ວ່າບັດນີ້ກໍເອົາເປັນລະດັບຄວາມຊື່ເລີຍ. ມັນກໍງາມອີກຢ່າງໜຶ່ງນັ້ນແຫຼະເນາະ. ຫຼັງຈາກທີ່ເພິ່ນຂຸດແລ້ວ ເພິ່ນກໍຈະເທປູນລົງເນາະພີ່ນ້ອງ ເພາະວ່າເຫັນ FC ຄອມເມັນເຂົ້າມາ ກໍຄ່ອນຂ້າງຈະຫຼາຍຄົນວ່າເປັນຫຍັງຄືບໍ່ເຮັດຮົ້ວທາງບ້ານຊາວເທືອງ ເຮັດໃຫ້ມັນງາມລອບໆເບິດເລີຍ ມັນຈັ່ງສວຍ ເພິ່ນວ່າເນາະ. ອັນນີ້ກໍຄືບ່າວແອນຢາກຊິວ່າຈັ່ງຊີ້ເນາະ ບ່າວແອນມີໜ້າທີ່ແຄ່ອັບເດດໜ້າງານເດີພີ່ນ້ອງເອີຍ ບໍ່ມີໜ້າທີ່ສັ່ງງານໄດ້ ເພາະວ່າເຮົາບໍ່ໄດ້ຮັບໜ້າທີ່ເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນ ເອົາແຄ່ມາຖ່າຍທຳເພື່ອໃຫ້ພໍ່ແມ່ພີ່ນ້ອງ FC ເບິ່ງແບບນີ້ແຫຼະເນາະ. ຈັ່ງໃດກໍຂໍຂອບບຸນຂອບຄຸນທຸກກຳລັງໃຈທີ່ຄອຍຄອມເມັນ ຄອຍກົດໄລກົດແຊໃຫ້ບ່າວແອນຕະຫຼອດມານັ້ນແຫຼະເນາະ. ຖືວ່າຊ່າງເພິ່ນກໍບໍ່ໄດ້ມາເຮັດ ບໍ່ໄດ້ມາທຳເນາະພີ່ນ້ອງ ມື້ນີ້ກໍບໍ່ຮູ້ວ່າເພິ່ນແລ້ວແລ້ວບໍ່ ອັນນີ້ ຫຼືວ່າຍັງຊິມາແກ້ງານຢູ່. ນີ້ແຫຼະ ຮົ້ວລະຫວ່າງບ້ານຊາວເທືອງເນາະ. ກະທີແລກໆວ່າມື້ນີ້ວ່າຊິບໍ່ໄດ້ກັບອອກໄປ ເພາະວ່າທາງແມ່ຮັກນ້ອງໂອເພິ່ນຝາກມາເງິນ ເພາະວ່າທາງແມ່ຮັກນ້ອງໂອເພິ່ນຝາກເງິນມາວ່າຊິລ້ຽງກ໋ວຍຕຽວເນາະ. ກໍພໍດີວ່າທາງບ່າວແອນແລ່ນໄປທາງຮ້ານເພິ່ນແຫຼະ ຮ້ານປິດເນາະພີ່ນ້ອງເນາະ ຮ້ານເພິ່ນບໍ່ໄດ້ເປີດຫັ້ນນະ ກໍເລີຍວ່າບໍ່ໄດ້ເງິນເນາະ. ກໍເລີຍນີ້ແຫຼະ ຈະກັບອອກໄປກິນເຂົ້າກິນນ້ຳຢູ່ບ້ານຕົວເອງອີກຄືເກົ່າເນາະ. ນີ້ແຫຼະ ອັບເດດບັນຍາກາດລອບໆກ່ອນ ຖືວ່າສະມິດສະໝ້ອຍແລ້ວໄດ໋. ທີມງານຢູທູບເຮົາກະ ປັດຈຸບັນນີ້ກະບໍ່ຄ່ອຍຊິໄດ້ເຂົ້າມາເນາະ. ກໍຄືທາງບ່າວແອນເຫັນທາງແມ່ເພິ່ນວ່າ ຄືວ່າຈະໃຫ້ຊ່າງແກ້ປະຕູອີກເດ້ ແກ້ທັງສອງດ້ານ ເພາະວ່າແມ່ເພິ່ນຢາກໃຫ້ກໍ່ອອກມາເປັນເສົາໃຫຍ່ໆ ເວລາທີ່ແນມມາກະຄ່ອນຂ້າງຈະງາມນະ ແລ້ວກະທາສີເສົາໄປນຳ ແລ້ວກະກໍ່ອິດບລັອກນຳ ກໍ່ອິດບລັອກຊ່ອງໂຕນີ້ ເພິ່ນສົ່ງຮູບມາໃຫ້ເບິ່ງຫັ້ນນະ. ອັນນີ້ກະແຄ່ອະທິບາຍຕາມທີ່ແມ່ເພິ່ນສົ່ງຮູບມາໃຫ້ເບິ່ງວ່າເພິ່ນຊິເຮັດຈັ່ງຊັ້ນຈັ່ງຊີ້ເນາະ. ແຄ່ອະທິບາຍຜ່ານຄລິບນີ້ແຫຼະເນາະພີ່ນ້ອງ ແຕ່ວ່າເຮົາຈະບໍ່ໄດ້ບອກໜ້າງານຊ່າງ ເພາະວ່າກໍມີແຕ່ວ່າຍົກໃຫ້ເປັນໜ້າທີ່ຂອງບ່າວລາວເພິ່ນ ເພິ່ນຮັບຜິດຊອບ. ມີແຕ່ວ່ານີ້ແຫຼະ ອັບເດດໃຫ້ເບິ່ງອີກເນາະ. ຖືວ່າຄັກ ມີຮົ້ວແບບຊີ້ ປູກອີ່ຫຍັງກະມັນກະສະດວກສະບາຍເນາະ. ພວກແພະ ພວກສັດສາວາສິ່ງບໍ່ສາມາດເຂົ້າໄປໃນບ້ານເຮົາໄດ້ເນາະ. ດຽວອັດໄວ້ກ່ອນພີ່ນ້ອງເອີຍ ເພາະບ່າວແອນເຂົ້າໄປເອົາຂາຕັ້ງກ້ອງ ເອົ້າ ລືມກັນນອກ ລືມກັນນອກພີ່ນ້ອງເອີຍ. ທີແລກໆວ່າຊິກັບມາເອົາຂາຕັ້ງກ້ອງນີ້ແຫຼະ ແຕ່ວ່າມາເອົາຂາຕັ້ງກ້ອງແລ້ວເພິ່ນວ່າລືມກັນນອກເນາະ. ຖືວ່າບ້ານນ້ອງໂອນີ້ກໍຄ່ອນຂ້າງຈະໂລ່ງ ແລະກະແປນດີເນາະ ບ້ານນີ້ ເພາະວ່າອຸປະກອນເພິ່ນເຄຍອອກແລ້ວ. ໂຕນີ້ເພິ່ນກະເກັບໄມ້ໄວ້ບໍ່ ຫຼືວ່າຈັ່ງໃດ? ເພິ່ນເກັບໄວ້ເນາະ. ເສດໄມ້ນີ້ສາມາດເອົາໄປດັງໄຟໄດ້ເນາະ. ດຽວຊິຖ່າຍໃຫ້ເບິ່ງກ່ອນ ເພາະວ່າທາງແມ່ຮັກນ້ອງໂອເພິ່ນກະຢາກເບິ່ງທຸກບ່ອນຫັ້ນນະ ພີ່ນ້ອງເອີຍ. ແລະ ອັນນີ້ເພິ່ນຈະເອົາໄວ້ດັງໄຟເນາະ. ບໍລິເວນລອບໆນີ້ກໍຖືວ່າ ໂອ້ ກວ້າງຂວາງດີ. ນີ້ແຫຼະ ມີຮົ້ວໄປຊິກໍໂອເຄໄປອີກແບບໜຶ່ງເນາະ. ນີ້ແຫຼະພີ່ນ້ອງເອີຍ ບັນຍາກາດຢູ່ບ້ານນ້ອງໂອ. ທີແລກໆວ່າຊິຊື້ກ໋ວຍຕຽວມານັ່ງກິນກັນຢູ່ໃນຕະຫຼາດບ້ານນ້ອງໂອນີ້ແຫຼະ ແຕ່ວ່າເອົາເງິນບໍ່ໄດ້ກໍເລີຍວ່າກັບເມືອກ່ອນເນາະ. ນີ້ແຫຼະ ລະຫວ່າງນ້ຳບາດານຂອງນ້ອງໂອເພິ່ນ ນີ້ ຖ່າຍອັບເດດໃຫ້ເບິ່ງ. ສ່ວນແມ່ນວ່າບ້ານນ້ອງແຕກະ ປັດຈຸບັນນີ້ກະເບິດວຽກເຮັດເບິດວຽກທຳແລ້ວ ກະບໍ່ຮູ້ວ່າຊິຖ່າຍຄລິບຫຍັງບ້ານນ້ອງເພິ່ນນັ້ນແຫຼະ. ກະມີແຕ່ວ່າມາອັບເດດບ້ານນ້ອງໂອເລັກໆນ້ອຍໆ ແລ້ວກະຊິກັບອອກໄປເນາະ. ບ່າວແອນກະໜ້າຈະໄດ້ເຂົ້າມາອັບເດດບ້ານນ້ອງໂອເພິ່ນນີ້ກະບໍ່ດົນດອກພີ່ນ້ອງ ປະມານອີກມື້ນີ້ມື້ອື່ນກະຍັງບໍ່ແນ່ໃຈວ່າຊິໄດ້ເຂົ້າມາບໍ່ ເພາະວ່າມັນບໍ່ມີວຽກເຮັດເດ້ພີ່ນ້ອງ. ເຮົາກະບໍ່ຮູ້ວ່າຊິອັບເດດອີ່ຫຍັງ. ກະມີແຕ່ວ່າສຳລັບຄລິບນີ້ກະ ຖ່າຍກະບໍ່ຮູ້ວ່າຊິຈົບຄລິບຫຼືບໍ່ ກະມີແຕ່ວ່າພຸ້ນແຫຼະ ຊິເມືອຖ່າຍຕໍ່ຢູ່ບ້ານບ່າວແອນພຸ້ນແຫຼະ. ເພາະວ່າບ່າວແອນນີ້ໜ້າຈະບໍ່ໄດ້ເຂົ້າມາເດີ ຊ່ວງແລງໆນີ້ ກະເລີຍຍ່າງລອບໆໃຫ້ FC ເບິ່ງກ່ອນ. ບາງຄົນເພິ່ນກະຢາກເຫັນມຸມໄກເດ້ ວ່າມຸມໄກເປັນຈັ່ງໃດ ມຸມໃກ້ເປັນຈັ່ງໃດ ກະເລີຍຍ່າງໃຫ້ເບິ່ງແຫຼະ. ຫຼັງຈາກທີ່ໃສ່ຕາຂ່າຍອອກມາແລ້ວກະໄດ້ ຖືວ່າຄັກນະພີ່ນ້ອງ. ບ້ານຫຼັງບັກໃຫຍ່ ຢູ່ຄົນດຽວ ຖ້າວ່າມີຄອບຄົວນີ້ກະແຮງສະບາຍ. ສ້າງຄອບຄົວກະມີເຮືອນມີຊານແລ້ວເດ້. ອັນນີ້ຈະເປັນດ້ານຫຼັງເດີ ດ້ານຫຼັງ ດ້ານຂ້າງ ດ້ານໜ້າ. ດ້ານໜ້າໜ້າຈະຕິດເຮືອນທາງນ້ອງແຕ ດ້ານຂ້າງໄປຊິກະເຮືອນແມ່ຕູ້ແກ້ວເນາະ. ຂ້າມເມືອນັ້ນກະເຮືອນແຖວເທືອງ ຂ້າມເມືອນີ້ກະດິນນາງໃນບ້ານເພິ່ນ ແລ້ວກະທາງຫຼັງນີ້ກະດິນວ່າງເນາະ. ນີ້ແຫຼະດ້ານຫຼັງ ຖືວ່າໃສ່ຕາຂ່າຍລຽບຮ້ອຍ ຄັກຂະໜາດເລີຍ. ດິນເປົ່າວ່າງພີ່ນ້ອງເອີຍ. ວິວນີ້ຖືວ່າ ຖ້າຜູ້ໃດຢູ່ໃນເມືອງແລ້ວກໍອອກມາຢູ່ບ້ານນອກໄປເສຍ ຄ່ອນຂ້າງຈະຄັກເດ້. ນີ້ລະ ເຮືອນຊານລານແປ້ນ ຖືວ່ານ້ອງບອຍເພິ່ນສະ ອັນນີ້ກະໄກ່ນີ້ບໍ່ສາມາດຊິເຂົ້າໄປມົ້ນຢູ່ຂ້າງໃນໄດ້ເນາະ. ຄັກຫຼາຍ ຄັກຫຼາຍ ຢາກໄດ້ຢູ່ຕາຂ່າຍຊີ້ ເມືອໃສ່ເຮືອນເນາະ. ບໍ່ມີຜູ້ໃຫຍ່ໃຈດີເຊີໄພບ່າວແອນບໍ່ ຕາຂ່າຍຈັກສາມໂຄ້ງນີ້ກໍຍັງ ບະ ດີໃຈເດ້ ບ່າວແອນກໍໄດ້. ບ້ານແມ່ຕູ້ແກ້ວເນາະ ມາກໍບໍ່ຄ່ອຍເຫັນລາວ ແມ່ຕູ້ແກ້ວເນາະ ພີ່ນ້ອງ ບໍ່ຮູ້ວ່າລາວໄປທາງໃດ ປັດຈຸບັນນີ້ກໍໄດ້. ນີ້ແຫຼະ ເອົາ ປະມານນີ້ແຫຼະຊະພີ່ນ້ອງເອີຍ ບໍ່ມີຫຍັງຫຼາຍ ຣີວິວບ້ານນ້ອງໂອໃຫ້ FC ເບິ່ງວ່າເປັນຈັ່ງໃດຈັ່ງໃດເນາະ. ກໍມີແຕ່ວ່າພຸ້ນແຫຼະ ເມືອພໍ້ກັນຢູ່ບ້ານບ່າວແອນບາດນີ້. ມາຕໍ່ຈາກຄລິບບ້ານນ້ອງໂອເນາະ ເພາະວ່າຖ່າຍຄລິບບ້ານນ້ອງໂອນະ ມັນບໍ່ສຸດຄລິບຫັ້ນນະ ເພາະວ່າທາງຊ່າງເພິ່ນກະບໍ່ໄດ້ມາເຮັດການເຮັດງານ. ກໍພໍດີວ່າເມື່ອກີ້ນີ້ກະໄດ້ຄ້ຳຕົ້ນໝາກກ້ວຍສຸກຂຽວເນາະ. ອັນນີ້ກະເປັນໝາກຫຸ່ງບ່າວແອນຢູ່ໃນຂ້າງເຮືອນນີ້ແຫຼະເນາະ. ຊ່ຳຊິກິນສຸກ ຊ່ຳຊິຕຳ ພີ່ນ້ອງເອີຍ ໝາກຫຸ່ງຕິ່ງເດ້. ສັງເກດເບິ່ງມັນຈະເປັນສອງໝາກ ສອງໝາກເນາະພີ່ນ້ອງເນາະ. ນີ້ແຫຼະ ໃຫ້ເບິ່ງນຳກັນ ດຽວຊິເອົາກັບໄປກອງຫຼັງ. ນີ້ແຫຼະໝາກຫຸ່ງຖືວ່າຫຼາຍພໍສົມຄວນ ໝາກຫຸ່ງຢູ່ຫຼັງບ້ານບ່າວແອນພໍດີ. ພີ່ນ້ອງເອີຍ ນີ້ ບາດຈັກໜ່ອຍຊ່ຳຊິກິນ. ໂອ້ ໂອ້ໂຫ ໝາກຈົນສຸດ ໝາກເປັນຕິ່ງ ເປັນຕິ່ງໄດ໋ພີ່ນ້ອງ. ໂອ້ ໝາກຂຶ້ນ ໂອ້ ຮອດປາຍ ໂອ້ ຮູ້ສຶກວ່າໝາກດົກຫຼາຍ. ອັນນີ້ຈະເປັນໂຊນດ້ານຫຼັງເຮືອນຂອງບ່າວແອນເນາະ ເຮືອນບ່າວແອນ ແລ້ວກະຈະໃຫ້ເບິ່ງໝາກກ້ວຍສຸກຂຽວກ່ອນພີ່ນ້ອງ ຄ້ຳມັນໄວ້ເມື່ອກີ້ນີ້. ບໍ່ຮູ້ວ່າຝັ່ງໄທເອີ້ນກ້ວຍສຸກຂຽວຄືກັນບໍ່ ຫຼືວ່າເອີ້ນຕ່າງກັນເນາະ. ບ່າວແອນປູກເອງກັບມື ອັນນີ້ກໍໄດ້. ນີ້ແຫຼະ ມີເກົ້າຫວີ ບ່າວແອນເຫັນຈາກຄລິບການກະເສດເພິ່ນວ່າຕັດຊ່ຳນີ້ ບໍ່ໃຫ້ຕັດອອກເບິດ ກໍເລີຍວ່າ ລອງເຮັດຕາມເພິ່ນເບິ່ງ ມີຢູ່ເກົ້າຫວີ ຫວີລະ 17 ໜ່ວຍເນາະ. ຖືວ່າລູກມັນກໍຄ່ອນຂ້າງຈະຫຼາຍເດ້ພີ່ນ້ອງເອີຍ. ຜູ້ ນີ້ແຫຼະເປັນຫຼັງບ້ານຂອງບ່າວແອນ ມີໝາກຂຽບ ມີນ້ອຍໜ່າເນາະ ຖືວ່າດົກຢູ່ໃດ໋ ບ່າວແອນປູກ ນີ້ແຫຼະໄດ້ສອງຕົ້ນ. ແຕ່ກ່ອນຈະມີຢູ່ໃນຫັ້ນ ທາງແມ່ເຖົ້າເພິ່ນປູກໄວ້ ແຕ່ວ່າບ່າວແອນຕັດຕອນເຮັດເຮືອນ ກໍເລີຍບ່າວແອນປູກໃໝ່ໄດ້ສອງຕົ້ນ ສອງຕົ້ນນີ້. ຕອນນີ້ຈະເປັນພວກກົກຂີ້ໝິ່ນເນາະ ຂີ້ໝິ່ນ ຫຼືວ່າກົກຫວ່ານ ທາງພໍ່ເຖົ້າເພິ່ນມາປູກໃສ່ຫຼັງບ້ານນັ້ນແຫຼະ. ນີ້ແຫຼະຈະເປັນໂຊນຂ້າງບ້ານບ່າວແອນເດີພີ່ນ້ອງ ມີຕົ້ນໝາກລະກໍ ຕົ້ນໝາກລະກໍ ຕົ້ນໝາກຫຸ່ງ ນີ້ແຫຼະ ບ່າວແອນຫວ່ານໄວ້ ມັນກະຖືວ່າເກີດເບິດແລ້ວເດ້. ມີຕົ້ນໝາກຫຸ່ງ ຫົວຂ່າ ຫົວສີໄຄ ຕົ້ນໝາກຫຸ່ງ ນີ້ແຫຼະ ຕົ້ນໝາກຫຸ່ງ ຕົ້ນໝາກພິກເນາະ ມີເບິດ. ອັນນີ້ກະຊິມີຫຍ້າແດ່ ເພາະວ່າດິນຖົມໃໝ່ປີແລ້ວນີ້. ຖ້າວ່າມັນບໍ່ມີດິນ ມັນກະຊິໄຫຼຊິເຈື່ອນອອກໄປນັ້ນແຫຼະພີ່ນ້ອງເອີຍ. ຝົນຕົກມາແລ້ວກະຝາເຮືອນມັນກະເປັນແນວນີ້ເດ້ ເພາະວ່າເຮົາບໍ່ໄດ້ເທກັນເປື້ອນເດ້. ຖ້າມີເງິນມີຄຳກະຊິເທກັນເປື້ອນຢູ່. ນີ້ແຫຼະພີ່ນ້ອງເອີຍ ບັນຍາກາດຂ້າງຫຼັງບ້ານ. ເຊິ່ງບ້ານມື້ວານນີ້ທີ່ບ່າວແອນໄປຖ່າຍຄລິບນະ ຈະເປັນເຮືອນປ້າເດີພີ່ນ້ອງ. ເຫັນ FC ຄອມເມັນມາຫຼາຍໆຄົນເນາະ ວ່າ ໂອ້ ບ້ານບ່າວແອນບໍ່ ເພິ່ນວ່າຫັ້ນນະ. ບໍ່ແມ່ນເດີພີ່ນ້ອງ ອັນນັ້ນຈະເປັນບ້ານຂອງປ້າ ໄປຣີວິວໃຫ້ FC ເບິ່ງ ເພາະວ່າເພິ່ນຫາເງິນຈາກປະເທດໄທເພື່ອມາສ້າງບ້ານຫັ້ນແຫຼະ. ກໍຖືວ່າເພິ່ນກໍຖືວ່າເກັ່ງເດ້. ນີ້ແຫຼະເຮືອນບ່າວແອນກໍໄດ້. ອັນນີ້ກໍ ໂອ້ ນ້ຳພັກນ້ຳແຮງ ທັງບ່າວແອນກັບສາວໃໝ່. ເອົາເທບ ນີ້ເຮືອນບ່າວແອນພີ່ນ້ອງ ຫຼັງນີ້. ມື້ກ່ອນເນາະ ກະໄດ້ຖ່າຍໃຫ້ເບິ່ງແລ້ວແຫຼະ. ຄືຕອນນີ້ກະ ນີ້ແຫຼະ ຈະຮ່ອນຕົ້ນຄູນເນາະ ຮ່ອນຕົ້ນຄູນລົງເພິ່ນວ່າ. ອັນນີ້ກະຈະເປັນແທ້ງນ້ຳຂອງປ້າ ເພິ່ນໃຊ້ແທ້ງນ້ຳ ກະຖືວ່າຍາມໃຊ້ໄດ້ກະເປີດໃຊ້ເລີຍຫັ້ນນະ. ຖືວ່າອັນນີ້ກະບ່າວແອນແຫຼະເຮັດ ອັນນີ້ພີ່ນ້ອງເອີຍ ບ່າວແອນກັບລຸງເຮັດແທ້ງນ້ຳອັນນີ້ກໍໄດ້ ຕັ້ງແຕ່ທີ່ບ່າວແອນຍັງເຮັດງານກໍ່ສ້າງ ກໍຄືມຸງນີ້ກໍບ່າວແອນຂຶ້ນມຸງ ບ່າວແອນກັບລຸງ ເປັນຕາຢ້ານເດ້ພີ່ນ້ອງ ມັນນ້ອຍໆ ແລ້ວມັນກະສູງໆຫັ້ນນະ. ທີ່ເຮືອນບ່າວແອນ ມື້ວານນີ້ນະ ເຮືອນປ້າເນາະ ເຮືອນປ້າມື້ວານນີ້. ນີ້ແຫຼະ ບ້ານບ່າວແອນກໍຖືວ່າຫຼັງບໍ່ໃຫຍ່ ຫາເງິນກັບສະໄໝ ແລ້ວກໍເກັບອອມໄປເທື່ອລະເລັກເທື່ອລະໜ້ອຍ ບວກກັບເຮົາເຮັດເອງແດ່ ເງິນມາໄດ້ທັງໝົດທັງມວນກໍມີແຕ່ວ່າຊື້ອຸປະກອນເທົ່ານັ້ນເນາະ. ນີ້ແຫຼະພີ່ນ້ອງເອີຍ ຄົນຂັບລົດ ຂັບຊາເລ້ງກໍເກັ່ງ ຂັບລົດໄຖກໍໄດ້. ນີ້ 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 ຄົນຂັບລົດເດ້ນີ້. ນີ້ແຫຼະຄົນຂັບລົດຊາເລ້ງ. ນີ້ແຫຼະຜູ້ທີ່ຂັບເຄື່ອງໄປສົ່ງບ້ານໜອງແຕ່ມື້ນັ້ນ ມື້ນີ້ເພິ່ນກໍຂັບຊາເລ້ງ. ນີ້ ຫານລົງຮຽບຮ້ອຍ. ເອົາ ເຫັດເກີດໃນເບາະ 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 ມັນດອກໄດ້ນະ ມັນດອກໄດ້ ເຫັດເກີດ ດອກ ໄມ້ດອກເລີຍ. ຂົນຂຶ້ນ ຂົນຂຶ້ນເທບ. ເອົາໄວ້ເລີຍແຫຼະ. ດຽວຈັກໜ່ອຍຖ່າຍບັນຍາກາດ ເອົາໄປຖິ້ມຢູ່ປ່າ ເອົາຕົ້ນໄມ້ໄປຖິ້ມຢູ່ປ່າ. ນີ້ຊິຂຶ້ນຮ້ານອັນນີ້ຕໍ່ອີກ ມັນສູງໂພດ ມັນໃກ້ເຮືອນ. ດຽວຂຶ້ນຮ້ານໂຕນີ້ຕໍ່ພີ່ນ້ອງເອີຍ. ໄມ້ ມາ ມາແນ່. ງນີ້ນະ. ຄືບໍ່ເຫັນຄົນ ບັດນີ້ເຫັນແຕ່ຕົ້ນມ່ວງ. ໃຫ້ລາວນັ່ງກວ່າເດ້ ຕັ້ງ. ເອົາ ເວົ້າຢູ່ໄດ້ກິນ ຕົ້ນໂຕຊິອອກນຳເດີ ມີສອງຕົ້ນເດີ ມີສອງຕົ້ນເດີ ມີສອງຕົ້ນ ວັນອອກແຮງງານບໍ່ນີ້? ກະດັກມັນບໍ່ໄດ້ໝາກ ມັນບໍ່ໄດ້ງ່າໃຫຍ່ເນາະ ໝອນ ງ່ານ້ອຍ ລິລົງ ລິລົງເລີຍເດ້. ອ້າວ ຄືໄຫ້ເນາະ ອັນນັ້ນເນາະ ແຕ່ເກົ່າອາບນ້ຳຄືບໍ່ໄຫ້? ມື້ອື່ນວັນທິດກໍບໍ່ພາກັນຕັດ ແຕ່ຕິຕັດວັນເສົາ. ນ້ອງເກດຄືໄຫ້ແທ້ນະ. ວ້າວ ເຫັນແລ້ວບ່າວແອນບາດນີ້ ຍັງໜ້ອຍໜຶ່ງ ເອົາງ່າລົງລຸ່ມຈັ່ງເຫັນເຈົ້າ ລຸ່ມຕີນນີ້. ບໍ່ ບໍ່ເອົາ ບໍ່ອອກຕົວນີ້ໄວ້ ຕົວລຸ່ມຕີນເທົ່າໃດ? ໄວ້ ມັນກໍບໍ່ເຫັນເຈົ້າຄືເກົ່າແລ້ວເດ້. ບໍ່ເຫັນກະຢ່າ ຂ້ອຍເອົາໄວ້ ໂອ້ຍ ມັນໝາກເດ້. ຕົວເທິງເດ້ຊະ. ຕົວນີ້ເອົາໄວ້ ຢ່າເປັນຕະຄຣິວ ຕີນຢ່າເປັນຕະຄຣິວ ຈະ ຢ້ານມັນຖືກງ່າ ຢ້ານມັນໃຫຍ່ແລ້ວມັນຕັດຍາກ ແລ້ວມັນຖືກຫຼັງຄາເຮືອນ. ຢ້ານບໍ່ມີເງິນໃດ ເພື່ອຊິຊື້ກະເບື້ອງ ບໍ່ມີເງິນຊື້ກະເບື້ອງ. ຝົນຕົກແລ້ວມັນຢ້ານລົມພາດ ງ່າມ່ວງພາດຫຼັງກະເບື້ອງ. ເວົ້າກໍເວົ້ານະໄອ້ເທບ ໂອ້ຍ ເຈົ້າກໍໄດ້ ລົງມາຢູ່ເນາະ. ງ່ານ້ອຍຫຼາຍເນາະ. ໃກ້ເກີນໄປ. ຕົ້ນໜຶ່ງກໍຕັດແລ້ວ ຕັດເສຍດາຍຢູ່ ມ່ວງຂຽວສະເຫວີຍ ໝາກງາມໆ ຫວານພ້ອມເດ້. ຫາກມັນໃກ້ເຮືອນເກີນແລ້ວ ເລີຍຕັດອອກ ຈຳເປັນຕັດອອກ. ອັນນີ້ກໍຕົ້ນ ຍັງຕົ້ນດຽວນີ້ ຕົ້ນມ່ວງໄຂ່ນີ້ ໃກ້ເຮືອນເດ້. ແຕ່ບໍ່ທັນໄດ້ມາປຸກເຮືອນ ກໍອີ່ພໍ່ລາວປູກໄວ້ແຕ່ເຮີ້ຍ ເອົາມາປຸກເຮືອນໃສ່ແລ້ວ ມັນໃກ້ເຮືອນ. ງາມເນາະ ງາມເນາະ ງາມ. ຕັດອອກເບິດບໍ່ທາງກາງ? ຮະ? ປົງແຕ່ທາງລຸ່ມນະແມ່. ເອີ ເອົາເລັກໆໜຶ່ງຕິ ແດດສ່ອງເລີຍ. ມືກ້ອງຈຳເປັນເນາະ. ທາງນັ້ນແລ້ວໄວ ມາຈັບທາງນີ້ແດ່ເດີ. ໄອ້ເທບ ຈັບທາງນັ້ນໄວ້ ແລ້ວມາຈັບທາງນີ້ແດ່ເດີ. ບໍ່ແມ່ນວັນສິນຕິເນາະ ມື້ນີ້ເນາະ ພາກັນດຸເນາະ. ແມ່ນຮັງນົກເຮົາ ມັນຮ້າງແລ້ວ. ຮັງນົກເຂົາ ເປັນອັນນີ້ໄດ້ຮັງນົກເຂົາ ເບິ່ງເອົານີ້ ຮັງນົກເຂົາ ບໍ່ໃຊ່ຮັງນົກເຂົາ ຫ້ອງ ເປັນໝາກແລ້ວ. ຊັ້ນລະກິນບໍ່ເບິດເນາະ ໝາກມ່ວງ ໝາກຫຸ່ງນ້ອຍເນາະ. ໃຜ? ໝາກຫຸ່ງ ຕົ້ນໝາກຫຸ່ງອີ່ແມ່ ຈະຕັດລົງແລ້ວມັນຖືກ ຖືກ ຖືກ ໃບມັນຖືກ ຕົ້ນມັນແຫຼະເດທາງພີ້. ໃບຄືຫຽນເນາະ ນົກກິນບໍ່? ນົກກິນບໍ່ເຮີ້ຍ? ຄືຫຽນ. ເອົາ ປະມານນີ້ແຫຼະຈ້ະ ພີ່ນ້ອງເອີຍ. ພໍແລ້ວ ມັນຍາວເກີນໄປແລ້ວ. ດຽວໄວ້ພໍ້ກັນຄລິບໜ້າຄລິບໃນພຸ້ນແຫຼະ. ດຽວເອົາເວີນຂ້າງນອກພຸ້ນ ມາເບິ່ງໂມເມ. ນີ້ເນາະ ມຸມທາງນີ້ ໜ້າບ້ານ. ວ່າແໜງອອກແຮງງານເນາະພີ່ນ້ອງມື້ນີ້. ໂອ້ ອັນນີ້ກະໄປຂົນຕົ້ນຄູນ. ຂົນຕົ້ນຄູນ.